ສະບາຍດີ ຂ້າພະເຈົ້າບຸນຮູ້ ອະລຸນວົງ. ມີນ້ອງໆຫຼາຍໆຄົນເນາະ ທັກເຂົ້າມາວ່າ ເອີ້ນຮູ້ ຊິເຮັດຈັ່ງໃດຈັ່ງຊິຮຽນເກັ່ງ ເຂົາຂໍເທັກນິກຫັ້ນນະ. ມື້ນີ້ຂ້າພະເຈົ້າຈະບໍ່ມາບອກວິທີການເນາະ ແຕ່ຂ້າພະເຈົ້າຈະມາບອກເທັກນິກໃນການຮຽນເກັ່ງ. ການຮຽນເກັ່ງນີ້ ເຮົາສາມາດປະຕິບັດຕາມສີ່ຂັ້ນຕອນທີ່ຂ້າພະເຈົ້າຈະມາເວົ້າສູ່ຟັງເນາະ. ຖ້າປະຕິບັດຄົບຕາມສີ່ຂັ້ນຕອນ ຫຼືວ່າເຮັດໄດ້ຕາມສີ່ຂັ້ນຕອນນີ້ ແນ່ນອນຮຽນເກັ່ງແນ່ນອນເນາະ. ມາເຂົ້າປະເດັນກັນເລີຍເນາະ. ກະເຫັນຫຼາຍໆຄົນເນາະ ທີ່ວ່າຢາກຮຽນເກັ່ງຫັ້ນນະ ແລ້ວກໍໄປຄົ້ນຫາໃນ Google ແລ້ວກໍຮຽນບໍ່ໄດ້. ເອົາມາປະຕິບັດນີ້ ມັນຊິມີຢູ່ປະມານແປດຂັ້ນຕອນ ຫຼື ເກົ້າຂັ້ນຕອນຈັ່ງຊີ້ ໃນການຮຽນເກັ່ງ. ບໍ່ວ່າຈະເປັນນັ່ງທາງໜ້າບໍ ເມືອເຮືອນ ແລ້ວກໍໄປທວນບົດຮຽນຫຍັງປະມານນີ້ຫັ້ນນະ ໃຫ້ຈົດຫຍໍ້ຫຍັງປະມານນີ້ຫັ້ນນະ ຕັ້ງໃຈຟັງປະມານນີ້ຫັ້ນນະ. ແຕ່ເຂົາມາປະຕິບັດ ເປັນຫຍັງເຂົາຄືປະຕິບັດບໍ່ໄດ້? ນີ້ແຫຼະ ຂ້າພະເຈົ້າຈະມາໄຂເຄັດລັບວ່າເປັນຫຍັງເຂົາຈຶ່ງປະຕິບັດບໍ່ໄດ້ເນາະ. ມາເຂົ້າເລີຍເນາະ. ອັນດັບທຳອິດທີ່ວ່າຄັນຢາກຮຽນເກັ່ງ ຕ້ອງປະຕິບັດໃຫ້ມັນໄດ້ເນາະ. ມັນມີສີ່ເຄັດລັບ ກໍຄືອັນດັບທຳອິດກໍຄື ໜຶ່ງ ເຮົາເອງນີ້ຕ້ອງເປັນຄົນໜຶ່ງທີ່ມີຄຸນນະພາບ. ມີຄຸນນະພາບຈັ່ງໃດ? ເຮົາຕ້ອງບອກຕົວເອງວ່າ ໂອເຄ ເຮົາຢາກເກັ່ງອີ່ຫຼີ ເຮົາຢາກຮຽນໄດ້ອີ່ຫຼີ ເຮົາຕ້ອງບອກຕົວເອງວ່າເຮົາຕ້ອງເຮັດໄດ້. ເຮົາຕ້ອງເຮັດໄດ້. ເພາະວ່າມີຫຼາຍໆຄົນເນາະວ່າ ເອີຍ ເຮົາຮຽນບໍ່ເກັ່ງຍ້ອນວ່າເຮົາເກີດມາ ຄວາມຄິດບໍ່ຄືກັນ ເຮົາບໍ່ສະຫຼາດຄືໝູ່. ທີ່ຈິງບໍ່ແມ່ນ ຄິດຜິດ. ທຸກຄົນທີ່ວ່າເກີດມານີ້ ເຂົາບອກວ່າມີຄວາມອັດສະລິຍະໃນໂຕ ສາມາດເກັ່ງໄດ້ເບິດທຸກຄົນເນາະ. ຂໍພຽງແຕ່ເຮົາປູກຝັງຕົວເອງໃຫ້ມັນຖືກຕ້ອງ. ເພາະບໍ່ມີໃຜທີ່ວ່າເກີດມາປຶບຮຽນເກັ່ງໂລດ ບໍ່ມີຄົນເກັ່ງມາແຕ່ໃນທ້ອງຈັ່ງຊີ້ນະ. ນີ້ແຫຼະ ບອກຕົວເອງ ໃຫ້ຕົວເອງເປັນຄົນມີຄຸນນະພາບກ່ອນ ເຊື່ອໝັ້ນຕົວເອງ. ມາເບິ່ງອັນດັບທີສອງ. ອັນດັບທີສອງ ຕ້ອງມີແຮງຜັກດັນ. ບາງຄົນອາດຊິບໍ່ເຂົ້າໃຈວ່າແຮງຜັກດັນມັນໝາຍເຖິງຫຍັງ. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງສູ່ຟັງເນາະ. ມີເລື່ອງເລື່ອງໜຶ່ງ ເຊິ່ງມີຄອບຄົວໜຶ່ງທີ່ວ່າອາໄສຢູ່ກັບລູກສອງຄົນ ລູກກັບແມ່ເນາະ. ລູກຫັ້ນເປັນຄົນໜຶ່ງທີ່ວ່າຂີ້ຄ້ານ ບໍ່ຕັ້ງໃຈຮຽນ ແບບຂີ້ຄ້ານຫຼາຍນະ ແມ່ໃຊ້ກໍບໍ່ໄປ ເຮັດຫຍັງກໍບໍ່ເຮັດ. ຮຽນນີ້ໄຫ້ ບໍ່ຢາກໄປໂຮງຮຽນ ເວລາໄປໂຮງຮຽນກໍຈົ່ມແຕ່ຢາກ ມື້ໃດຊິຮອດເວລາຕີແປງປະມານນີ້ຫັ້ນນະ ແລ້ວຂີ້ຄ້ານຫັ້ນນະ. ແລ້ວບັດທີນີ້ບໍ່ເຄີຍເຮັດໃຫ້ແມ່ດີໃຈຈັກເທື່ອ ແຕ່ບັງເອີນວ່າໄປເກີດວິກິດການທີ່ວ່າບໍ່ໜ້າຝັນກັບໃນຄອບຄົວລາວຫັ້ນນະ. ເພາະວ່າແມ່ລາວຫັ້ນເປັນມະເຮັງໄລຍະສຸດທ້າຍ. ລາວເອງກໍເປັນຄົນໜຶ່ງທີ່ກັບມາຢຸດຄິດເລີຍວ່າ ເອີຍ ບໍ່ໄດ້ ຖ້າຊິຂີ້ຄ້ານຕໍ່ໄປແບບນີ້ບໍ່ໄດ້ ຖ້າຊິຮຽນແບບບໍ່ໄດ້ຈັ່ງຊີ້ຕໍ່ໄປກໍບໍ່ໄດ້. ເພາະວ່າຫຍັງ? ລາວຢາກເຮັດໃຫ້ແມ່ລາວພູມໃຈ. ລາວກໍໄດ້ບອກຕົວເອງວ່າ ບໍ່ໄດ້ ແຕ່ນີ້ຕໍ່ໄປຊິປ່ຽນເປັນຄົນໃໝ່ ຊິຕັ້ງໃຈຮຽນ ຊິເຮັດໃຫ້ແມ່ພູມໃຈ. ສຸດທ້າຍລາວໄປໂຮງຮຽນ ລາວກໍຕັ້ງໃຈ ເວລາລາວຮຽນໄປຍາມໃດຫັ້ນນະ ລາວຄິດເຫັນໜ້າແມ່ລາວ ລາວກໍມີກຳລັງໃຈ ລາວກໍຕັ້ງໃຈ ລາວກໍເຮັດຊ້ຳໆ ຊ້ຳໆ. ສຸດທ້າຍລາວເປັນຄົນຮຽນເກັ່ງໂດຍທີ່ບໍ່ຮູ້ໂຕ ເປັນຄົນດຸໝັ່ນໂດຍທີ່ບໍ່ຮູ້ໂຕ. ຍ້ອນຫຍັງ? ຍ້ອນລາວມີແຮງຜັກດັນ. ແຮງຜັກດັນກໍຄືຄວາມໝາຍວ່າ ເຮົາຈະເຮັດສິ່ງດັ່ງກ່າວເພື່ອໃຜ ເຮັດເພື່ອຫຍັງ ປະມານນີ້ນະ. ແຮງຜັກດັນເຮັດໃຫ້ເຮົາ ກະຕຸ້ນເຮົາໃຫ້ເຮົາເຮັດ ຖ້າວ່າເຮົາບໍ່ເຮັດແລ້ວມັນເສຍຫຍັງຊີ້ນະ ປະມານນີ້ຫັ້ນນະ. ນີ້ແຫຼະເອີ້ນວ່າແຮງຜັກດັນ. ຄືອັນດັບທຳອິດເນາະ ອັນດັບທຳອິດແມ່ນເຮົາຕ້ອງເຮັດຕົວເອງໃຫ້ມັນເປັນຄົນມີຄຸນນະພາບ. ອັນທີສອງ ມີຫຍັງເກາະ ມີແຮງຜັກດັນ. ມາເບິ່ງອັນທີສາມ. ອັນທີສາມກໍຄືວິທີການ. ວິທີການນີ້ບໍ່ຈຳເປັນຕ້ອງ ຂ້າພະເຈົ້າຕ້ອງອອກມາເວົ້າໃຫ້ຟັງກໍໄດ້ ໄປເສີດຫາໃນ Google ກໍບໍ່ອຶດ. ຖ້າຢາກຮຽນເກັ່ງ ເສີດເຂົ້າໄປໂລດ ວິທີຮຽນເກັ່ງ ມັນຊິບອກມາເບິດ ວິທີຮຽນເກັ່ງ ແຮງລະອຽດກວ່າຂ້າພະເຈົ້າເວົ້າຊ້ຳ. ຂ້າພະເຈົ້າກໍເລີຍຢາກບອກວ່າ ມື້ນີ້ບໍ່ໄດ້ມາເວົ້າວິທີການ ແຕ່ຈະມາເວົ້າເທັກນິກຊື່ໆເນາະ ໃຫ້ຮູ້ນຳກັນ. ສ່ວນວິທີການໄປຫາເອົາໃນ Google ກໍໄດ້. ຖ້າວ່າຄົນຢາກເຮັດວຽກປະສົບຄວາມສຳເລັດ ກໍໄປຫາໃນ Google ກໍໄດ້ ແຕ່ວ່າຢາກຮຽນເກັ່ງກໍໄປຫາໃນ Google ກໍໄດ້ເນາະ ມັນບໍ່ອຶດ. ເພາະຄົນທີ່ວ່າຮຽນເກັ່ງ ແລ້ວກໍປະສົບຄວາມສຳເລັດມານີ້ ມັນຫຼາຍທີ່ສຸດເລີຍ. ເຮົາພຽງແຕ່ໄປຍ່າງຕາມເຂົາ ແຕ່ວ່າໃຫ້ເຮົາມີສີ່ຂັ້ນຕອນ ມີສີ່ເທັກນິກເທົ່ານັ້ນເນາະ. ພໍເຮົາມີວິທີການແລ້ວປຶບ ກໍໄປຄົ້ນຫາແລ້ວແຫຼະ ໃນຂໍ້ມູນຕ່າງໆ ວ່າເຮັດຈັ່ງໃດ. ອັນດັບທຳອິດ ສົມມຸດເນາະ ອາດຊິເປັນນັ່ງທາງໜ້າບໍ ຖ້າວ່າເປັນຮຽນເກັ່ງ ວິທີການເນາະ. ສອງ ກັບມາທວນບົດຮຽນບໍ ເບິ່ງບົດຮຽນມື້ໜຶ່ງຊົ່ວໂມງບໍ ມາກໍມາຕັ້ງໃຈເບິ່ງ ຕັ້ງໃຈຟັງອາຈານບໍ ປະມານນີ້ລະ ວິທີການເນາະ. ມາເບິ່ງຕົວທີສີ່ ຕົວທີສີ່ຄືເຮັດຊ້ຳໆ ເຮັດຊ້ຳໆຢ່າງມີວິໄນ ເຮັດຊ້ຳໆຢ່າງມີວິໄນ. ອັນນີ້ສຳຄັນທີ່ສຸດ. ຖ້າວ່າຢາກຮຽນເກັ່ງ ເປັນຄົນມີຄຸນນະພາບແລ້ວ ແລ້ວກໍມີແຮງຜັກດັນ ເຮັດມາຕາມສາມສະເຕັບ ແຕ່ບໍ່ເຮັດຊ້ຳໆ ກໍບໍ່ມີຄວາມໝາຍ. ເພາະສະນັ້ນ ເຮົາຕ້ອງເຮັດຊ້ຳໆນຳ ເພາະວ່າການທີ່ເຮົາເຮັດຊ້ຳໆ ແລ້ວກໍມີວິໄນກັບມັນ ມັນຊິເຮັດໃຫ້ເຮົາໄປສູ່ຈຸດທີ່ວ່າເຮົາຕ້ອງການເນາະ. ສິ່ງທີ່ຂ້າພະເຈົ້າເວົ້າມາໃນມື້ນີ້ ຂ້າພະເຈົ້າຄິດວ່າມັນສາມາດຊ່ອຍອ້າຍເອື້ອຍນ້ອງເຮົາໄດ້ ບໍ່ຫຼາຍກໍໜ້ອຍເນາະ. ຂໍຂອບໃຈ.